ມາຂາຍ. ລ້າງໃຫ້ຮຽບຮ້ອຍບໍ? ລ້າງໃຫ້ຮຽບຮ້ອຍອີ່ຫຼີບໍ່ເຫັດນະ ໃສ່ເບິ່ງດູ ມາເບິ່ງເຮີ້ຍ ໃຫ້ເຮົາເຮັດແດ່ ເຫັດເປັນແນວໃດ. ໂອ້ຍ ເຂົາເຫັດເຖົ້າມາຝາກຜູ້ບ່າວແທ້. ມື້ເຊົ້ານີ້ມັນງາມຢູ່ ບັດນີ້ມັນບານເບິດແລ້ວ. ພໍດີໄດ້ແກງໜຶ່ງ ສ່ຳຊິຫອມ. ບໍ່ ເມື່ອໃດປາແດກກິນໂລດ. ຂອບໃຈຫຼາຍໆເດີ. ຈ້າ ຂອບໃຈຄືກັນຈ້າ ຂອບຄຸນຄືກັນຈ້າ. ໂອ້ຍ ເພິ່ງຮູ້ວ່າເອື້ອນຊິມີຜັກກະເສດງາມປານນີ້ເຮີ້ຍ. ຍຳຜັກກະເສດ ຜັດຜັກກະເສດ ອ່ອນຄັກອີ່ຫຼີ. ເອົາມາລອງແດ່ ກະເສດນ້ຳ ຜັດຜັກກະເສດ ຍອດບັກໃຫຍ່ບັກໃຫຍ່. ແຕ່ວ່າອາຫານເສີມມັນຫຼາຍ. ໂອ້ຍ ມື້ໜ້າ ມັນໄດ້ກິນຮອດໄສ້ບໍ່ໄດ້ນີ້ນະ. ແມ່ນ. ຕໍ່ໄປຕຸກແຮວ່າຍາມແລງນະ ໃສ່ຜູ້ລືມຢູ່. ແມ່ນບໍ່? ຢາເລີຍບໍ່ກິນດອກ. ໂອ້ຍ ອາມາ ໂລດ ແຕ່ຍາມແລງ ແຕ່ຂ້ອຍບໍ່ລົງຕຸກແຮ ແຕ່ປອດໆ ຂ້ອຍຍັງກິນຮອດນ້ຳພຸ້ນ. ບໍ່. ເອົານອນນັ້ນ ຕື່ນ ນີ້ໆໆ ວ່າຕາ ບໍ່ໄດ້ມີໃຜນະ. ລູກສາວ ເຫັດກະໄດ້ເນາະ ຜັກກະໄດ້ເນາະ ໝາກມ່ວງກະໄດ້. ໂອ້ຍ ສະບາຍ ເຫັດກະໄດ້ ພໍກອງພໍແກງພຸ້ນເຮີ້ຍ. ສະອອນເດ້ ມີຄົນເອົາເຫັດມາຕ້ອນມາຫຍັງ ບໍ່ໄດ້ໄປຫາ ກະໄດ້ເຫັດແກງ. ຂອບຄຸນຫຼາຍ ຂອບຄຸນຫຼາຍໆຈ້າ. ໂອ້ ແຕ່ກະແຊບເນາະ. ຕັບໆ ຄືມາຄ່ຳ ເອົາຄ່ຳແຕ່ວ່າມາມືດແລ້ວ ພໍດີນອນໂລດ. ອັນນີ້ປາແດກ. ເອົາ ຄືບໍ່ກິນເລີຍ? ບໍ່ແລ້ວ ຂ້ອຍຢ້ານມັນເບິດ. ເອົາ ຢ້ານຢາກນຳໝູ່ອີກ. ມາ ມາ ປັດພູດໝາກມ່ວງບັດນີ້. ມາແມ່ ແມ່ ຈະໄດ້ເມືອແລ້ວ ມາ ເມືອຫາເຂົ້າຫານ້ຳໃຫ້ລູກມັນ. ເອົາເມືອນີ້ຕັດຫຍ້າໃຫ້ງົວນະ. ໄປ ໂອ້ຍ ໄປກິນໄດ້ເດີບາດໜຶ່ງ. ໄປເມືອ ໄປເຮົາເມືອຕັດຫຍ້າໃຫ້ງົວຄ່ຳ. ເຂົາບອກວ່າ ລ້າງມັນກ່ອນເດີ ມັນກະລ້າງ. ໄປກິນແກງເຫັດປວກແລ້ວປີນີ້. ແກງແຊບດ້ວຍເຫັດປວກໜ້ອຍຫອມ. ໄດ້ເຫັດປວກມາຝາກຍ່າ. ຫາກອັນຂອງເຂົາເອື້ອຊື້ເອົານະ ເຂົາຫາມາແຕ່ຫ້ວຍ ຫາລຳເດີ ໃນຫ້ວຍ ໃນຫ້ວຍນີ້ ໃນຫ້ວຍນີ້ ລຸງຄົວລົງນະ ຫ້ວຍພອງ ຫ້ວຍພອງນັ້ນເຂົາມາຂາຍນະ ກັບພໍ່ໃຫຍ່ມືດ. ເຂົາຂາຍໂລເທົ່າໃດເຮີ້ຍ? ເກັບເອົາແຕ່ໝາກສຸກຕິ. ມາເພີ່ມເດ້ ມາເພີ່ມ ມັນເອົາໄປແຊບ ມັນຕົ້ມ ມັນນີ້ຈັກ ມັນຊິສຸກຊະບໍ່ ບໍ່ໜ້າຊິ. ຂ້ອຍນະບໍ່ກິນນຳແມ່ ກິນກັບເຂົ້າ. ຂະໜົມນະຈ້າ ຂອງພີ່ເປີ້ນ. ຂອບຄຸນຄ່ະ. ຂະໜົມອະໄລເອີຍ? ໄມ່ຮູ້. ຜົນລະໄມ້ ຜົນລະໄມ້. ມັນມີໝາກຫຍັງເດ້? ອາລິດນ້ອຍ ອາລິດນ້ອຍ. ເອົາພອດມາສະເພາະ ໃຫ້ຕົກກ່ອນ ພອດ ພອດ ອ່ະ ພອດ ພອດ. ສະບາຍດີລູກ ສະບາຍດີຊູຈ້າ ສະບາຍດີ ສະບາຍດີດູ. ສະບາຍດີລູກ ຊູຈ້າ ຊູຈ້າປ້າແລ້ວ ຊູຈ້າລູກ ຊູຈ້າ ຊູຈ້າ ເທີບໍ່ຢາກເຮັດນະ. ອາລິດນ້ອຍ ຊູຈ້າ ສາວອາລິດນ້ອຍຈ້າ. ໂອ້ຍ ມື້ນີ້ແດດເນາະ ເຫັດຊິອອກບໍ່ຈັກ. ໄປໝົດນີ້ຄືມັນຈະຂີ້ເຟືອງເຕັມ ໄປໝົດເຟືອງ. ບໍ່ໄດ້ໄປຊອມເຫັດປະ? ຕຶງ ຕຶງ ຖອນດູ. ພອດ ພອດໃສ່ ຂຸດລ້າງສູ່ເອື້ອຍລາວແກງກິນ. ແກງ ຊ່ອຍມັນຂາຍໂລ 200 ຈູມມັນນະ ເນາະ ຖ້າຊິງາມໜ້ອຍສວຍ ງາມ ມີແຕ່ຈູມໄປຊ່ອຍນະ. ເບິດແລ້ວ. ມັນກໍຊິເບິດແລ້ວວ່າແຕ່ເຊົ້າພຸ້ນ ເຂົາບໍ່ໄດ້ຫຼາຍ ເຂົາໄປເຍືອງໄດ໋. ຫາສັ່ງເຂົາໄວ້ ເຂົາກໍຢາກໄດ້ ໃຜໄດ້ເຫັດມາຂາຍໃຫ້ເດີວ່າຊີ້. ມາຮອດເຮືອນກໍມາຫາເລາະຫຼິ້ນປ່າຂ້າງຖຽງພີ່ນ້ອງ ເຫັດຍັງບໍ່ທັນອອກຈັກເທື່ອແຖວນີ້ນະ. ຫວັງວ່າສັກວັນໜຶ່ງຈະໂຊກດີເຈີເຫັດນະ. ມາເລາະເບິ່ງເຫັດປວກ. ທຳໄມມັນໄມ່ອອກ? ປ່ານີ້ນະມັນອອກຊ້າ ຈອບເບິ່ງເພື່ອພໍ້ພີ່ນ້ອງ. ຄືບໍ່ເຫັນມີເຫັດອອກ. ບາງເຂົາເຈົ້າກໍອອກດີແທ້. ປົກກະຕິເຫັດປ່ານີ້ກໍອອກຫຼາຍເດ້ພີ່ນ້ອງ, ປີແລ້ວນີ້ກໍເກັບແລ້ວເກັບອີກ. ນີ້ກໍຍັງບໍ່ເຫັນຢູ່. ອັນນີ້ຄືບັນຍາກາດແຄມທາງບ້ານພະລ່ານະຄະພີ່ນ້ອງ. ນ້ຳກໍຂຶ້ນແຮງແລ້ວ ຈະຮອດຂອບທາງແລ້ວຈ້າ. ເຮີ້ຍ ເຫັດກໍບໍ່ມີ. ໂອ້ຍ ນີ້ແຫຼະ ທາງບ້ານພະລ່າພີ່ນ້ອງ. ບອກພໍເຫັດອີກເດ້. ຝາກບັນຍາກາດໄວ້ສ່ຳນີ້ແຫຼະພີ່ນ້ອງ. ຂອບຄຸນ. ນີ້ ຕົ້ນໄມ້ກໍກຳລັງສູງ ກຳລັງສູງກຳແພງຕົ້ນໄມ້ ເພາະວ່າມັນຝົນໜາຫຼາຍ ໃບມັນຫຼົ່ນຈັກໜ້ອຍກ່ອນ ກໍຊິໄດ້ຄວາມສູງງາມ ເປັນພຸ່ມແນມບໍ່ສອດ ແຕ່ຕອນນີ້ຍັງແນມສອດຢູ່ຈ້າ. ຍັງບໍ່ທັນໄດ້ແຕກຄັກ ແຕ່ເພິ່ນແຕກຄັກໆ ຄືຂ້າງໃນ. ນີ້ຈ້າພີ່ນ້ອງ ນ້ຳກຳລັງຊິຖ້ວມນີ້ເດ້. ອັນນີ້ຖະໜົນ ອັນນີ້ຖະໜົນເຂົ້າໝູ່ບ້ານນະຈ້າ ນ້ຳກຳລັງຈະຖ້ວມ ນ້ຳກຳລັງຊິຖ້ວມ. ແຕ່ວ່າຖ້າເປັນຖະໜົນ ຖ້າຕອນເປັນຖະໜົນເກົ່າທີ່ມັນໄດ້ ອັນນີ້ນີ້ ຖ້ວມແລ້ວລຽບຮ້ອຍ ແຕ່ເປັນຖະໜົນເຂົາຖົມໃໝ່ ມັນເລີຍສູງແດ່. ນີ້ຈ້າ. ນ້ຳກຳລັງຈະຖ້ວມ. ອີກນິດດຽວກໍຊິຖ້ວມທາງແລ້ວພີ່ນ້ອງ. ອີກນິດດຽວ ເຫຼືອອີກໜ້ອຍດຽວໜຶ່ງນີ້ ກຳລັງຊິຖ້ວມທາງ. ນ້ຳຍັງຂຶ້ນຢູ່ເດ້ ເພາະວ່ານີ້ ປີນີ້ນ້ຳຂອງຂຶ້ນແຮງຢູ່ເດ້. ແຕ່ວ່າອັນນີ້ເປັນທາງຖະໜົນທີ່ຖົມໃໝ່ ຖ້າເປັນຖະໜົນເກົ່າຄືແຕ່ກ່ອນນະ ຖ້ວມແລ້ວລຽບຮ້ອຍ ແຕ່ຖະໜົນມັນສູງ. ໃກ້ຊິຖ້ວມແລ້ວ. ຈະເຂົ້າໄປໃນບ້ານ ເຂົ້າໄປຊື້ນ້ຳຈ້າ. ພາມາເບິ່ງນ້ຳພີ່ນ້ອງ ພາພີ່ນ້ອງມາຊົມນ້ຳແກ່ງທີ່ກຳລັງຈະຖ້ວມ. ເຂົາເອີ້ນນ້ຳແກ່ງພາສາບ້ານພະລ່ານະ ນ້ຳທີ່ເປັນນ້ຳຂອງ ເປັນນ້ຳຈາກແມ່ນ້ຳຂອງແຍ່ຂຶ້ນມາ. ວ້າ ເຂົາເຈົ້າກາງມອງເຕັມຢູ່. ຝັ່ງນີ້ ສ່ວນທົ່ງນາເຂົາເຈົ້ານະຖ້ວມເບິດແລ້ວເຄິ່ງໜຶ່ງພີ່ນ້ອງ. ນີ້ ກຳລັງແບບເຕັມເລີຍ. ເຈົ້າໄຫຼມອງ ເຂົາເຈົ້າກໍຊິມາກາງມອງຫາປາຈ້າ. ນີ້ ບັນຍາກາດ ບໍ່ໄດ້ໄປພາຍເຮືອຫານຳ ບ່າວປີຊາມາແລ້ວ ແຕ່ບໍ່ໄດ້ລົງຫາປາພີ່ນ້ອງ. ເຮືອບໍ່ມີ ເພາະເຮືອນັ້ນມັນກໍເກົ່າ ມັນເພາະ ມັນແບບ ມັນລອກເບິດເລີຍ ເພາະເບິດເລີຍ. ເປັນສະໄໝກ່ອນເດັກນ້ອຍເຂົາຊິມາໂດດນ້ຳ ໃນຊຸມື້ນີ້ກໍເຂົາບໍ່ຄ່ອຍຫຼິ້ນເນາະ. ນີ້ໂດດນ້ຳຂົວ. ໂອເຄຈ້າພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ລະຈ້າ. ພາມາຊົມນ້ຳແກ່ງ ແລ້ວກໍຊິເຂົ້າບ້ານໄປຊື້ນ້ຳຊື້ໃນລະຈ້າ. ນີ້ເປັນຕາມາຫຼິ້ນເນາະ ເປັນຕາພາຍເຮືອຫຼິ້ນ.